ໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງຈຳປາສັກ ສຳເລັດກອງປະຊຸມໃຫຍ່ຄັ້ງທີ 10. ວັນທີ 9 ເມສາ 2025 ນີ້, ໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງຈຳປາສັກ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 9 ຂຶ້ນຢູ່ທີ່ຫ້ອງປະຊຸມຫ້ອງການຄະນະໂຄສະນາອົບຮົມແຂວງ, ໂດຍການເປັນປະທານຂອງສະຫາຍ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ສະຫາຍ ບົວສອນ ວົງຫາຈັກ ເລຂາໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງຄັ້ງທີ 9, ສະຫາຍ ບຸນມີ ດວງມີສີ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະບຸກຄະລາກອນຂັ້ນແຂວງ, ຄະນະໜ່ວຍພັກຮາກຖານອ້ອມຂ້າງແຂວງ ແລະ ຜູ້ແທນສົມບູນພາຍໃນໜ່ວຍພັກຮາກຖານດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ບົວສອນ ວົງຫາຈັກ ເລຂາໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງຄັ້ງທີ 9 ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບລາຍງານການເມືອງທັງສອງພາກ, ໂດຍຕີລາຄາສະພາບການຈັດຕັ້ງປະຕິບັດ, ການນຳພາຊີ້ນຳວຽກງານຮອບດ້ານຂອງໜ່ວຍພັກຮາກຖານ ໃນໄລຍະ 5 ປີ 2020 ຫາ 2025 ເຊິ່ງຍົກໃຫ້ເຫັນສະພາບລວມ, ທີ່ຕັ້ງ, ພາລະບົດບາດ ແລະ ໂຄງປະກອບຂອງໜ່ວຍພັກຮາກຖານ, ສະພາບການນຳພາຈັດຕັ້ງປະຕິບັດວຽກງານແຕ່ລະດ້ານ. ໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງ ໄດ້ເປັນໜ່ວຍພັກເອກະລາດໜຶ່ງ ຢູ່ພາຍໃຕ້ການນຳພາຊີ້ນຳໂດຍກົງຂອງອົງຄະນະພັກແຂວງ, ມີພາລະບົດບາດ, ສິດ, ໜ້າທີ່ເປັນເສນາທິການໃຫ້ແກ່ຄະນະປະຈຳພັກແຂວງ ທາງດ້ານການເມືອງແນວຄິດ, ຈັດຕັ້ງຜັນຂະຫຍາຍເຊື່ອມຊຶມບັນດາມະຕິຂອງຄະນະບໍລິຫານງານສູນກາງພັກ, ມະຕິຂອງຄະນະບໍລິຫານງານພັກແຂວງ, ການຕິດຕາມ, ການຊຸກຍູ້, ສັງລວມການຈັດຕັ້ງປະຕິບັດ, ເຜີຍແຜ່ເຊື່ອມຊຶມມະຕິຕ່າງໆຂອງພັກ, ເວົ້າລວມເວົ້າສະເພາະ ແມ່ນມີພາລະບົດບາດໃນການນຳພາຊີ້ນຳສີ່ຂະແໜງ ແລະ ໜຶ່ງຫ້ອງການ ຄື ຫ້ອງການບໍລິຫານຈັດຕັ້ງ, ຂະແໜງຄົ້ນຄວ້າສັງລວມ, ຂະແໜງຂໍ້ມູນຂ່າວສານ, ຂະແໜງໂຄສະນາ, ປາຖະກະຖາ ແລະ ກອງໂຄສະນາເຄື່ອນທີ່, ຂະແໜງອົບຮົມ ແລະ ສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຄວາມຮັບຜິດຊອບຂອງໜ່ວຍພັກ. ພ້ອມນີ້ຍັງຍົກໃຫ້ເຫັນການນຳພາທາງດ້ານເສດຖະກິດສັງຄົມ, ການພົວພັນຮ່ວມມືກັບຕ່າງປະເທດ, ການນຳພາແຜນພັດທະນາ, ຂະແໜງການ, ຂົງເຂດທີ່ຮັບຜິດຊອບ ແລະ ວຽກງານວິຊາສະເພາະຂອງແຕ່ລະຂະແໜງການ. ການນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປ້ອງກັນສຳນັກງານຮອບດ້ານ, ວຽກງານກໍ່ສ້າງພັກພະນັກງານ. ປັດຈຸບັນມີສະມາຊິກພັກທັງໝົດ 32 ສະຫາຍ, ຍິງ 16 ສະຫາຍ, ໃນນັ້ນສະມາຊິກພັກສຳຮອງສອງສະຫາຍ. ໃນກອງປະຊຸມຍັງໄດ້ຜ່ານທິດທາງແຜນການ ແລະ ວຽກງານຈຸດສຸມ 5 ປີຕໍ່ໜ້າ. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງຊຸດໃໝ່. ເຊິ່ງມີຜູ້ອອກສະໝັກທັງໝົດຫ້າສະຫາຍ, ຍິງໜຶ່ງສະຫາຍ, ໃນນັ້ນເລືອກເອົາສາມສະຫາຍ. ຜ່ານການປ່ອນບັດສາມາດເລືອກໄດ້ຄະນະໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງຄັ້ງທີ 9 ຈຳນວນສາມສະຫາຍ, ຍິງໜຶ່ງສະຫາຍ ຄື ສະຫາຍ ບົວສອນ ວົງຫາຈັກ, ສະຫາຍ ວັນນາລາ ສຸດທິຈັກ ແລະ ສະຫາຍ ນາງ ພອນທິບ ແກ້ວປະເສີດ. ກອງປະຊຸມຄັ້ງປະຖົມມະລຶກເປັນເອກະສັນຢ່າງສົມບູນ, ເລືອກເອົາເລຂາ, ຮອງເລຂາໜ່ວຍພັກຮາກຖານ ແລະ ປະທານກວດກາໜ່ວຍພັກຮາກຖານໂຄສະນາ, ເລືອກເອົາສະຫາຍ ບົວສອນ ວົງຫາຈັກ ເປັນເລຂາໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງສະໄໝທີ 9, ສະຫາຍ ວັນນາລາ ສຸດທິຈັກ ເປັນຮອງເລຂາໜ່ວຍພັກຮາກຖານ ແລະ ສະຫາຍ ນາງ ພອນທິບ ແກ້ວປະເສີດ ເປັນປະທານກວດກາໜ່ວຍພັກຮາກຖານ. ຕອນທ້າຍກອງປະຊຸມ, ສະຫາຍ ສຸປານີ ສິລິປຸນໂຍ ປະທານກອງປະຊຸມ ກໍໄດ້ມີຄຳເຫັນໂອ້ລົມຊີ້ທິດເຍືອງທາງຕື່ມອີກ.